ມື້ນີ້ກະມາຕິດຕາມ ແລະ ອັບເດດເບິ່ງທາງຄອບຄົວນ້ອງໄກ່ທອງເນາະ. ນີ້ແຫຼະພີ່ນ້ອງເອີຍ ທາງຊ່າງເພິ່ນກະມຸງເສັດແລ້ວ ເພິ່ນກໍໃສ່ຂອບຫຼັງຄາພີ່ນ້ອງເອີຍ. ເພິ່ນກໍອັດໃສ່ອັນນັ້ນຍິງເຂົ້າໄປພຸ້ນ. ອຸ້ຍ ເປັນຕາຢ້ານນຳເພິ່ນຢູ່ພີ່ນ້ອງເອີຍ. ໂອ້ ຍາກກັນເດ້. ຕັດພາບມາຢູ່ທາງພໍ່ນ້ອງໄກ່ທອງ. ສະບາຍດີ. ສະບາຍດີ. ໂດຍ ເຮັດຫຍັງອັນນະຮະ? ໂອ້ ເອົາອັນນັ້ນໄປໃຫ້ເຂົາເນາະ ເອົານັອດ. ມັນຍາກອັນໂຕນີ້ແຫຼະພີ່ນ້ອງເອີຍ. ເພິ່ນກໍແກ່ງນັອດຂຶ້ນມາໃຫ້ເຂົາ. ສະບາຍດີເດີ. ສະບາຍດີ. ເປັນຈັ່ງໃດບາດນີ້ ຫຼັງຄົງຫຼັງຄາຊິແລ້ວລະບາດນີ້ເນາະ. ບ່າວພອນວ່າຈັ່ງໃດ ເພິ່ນຊິເຮັດໂຕໃດຕໍ່ອີກບາດນີ້? ຕໍ່ນີ້. ບ່າວພອນວ່າຊິຕໍ່ໂຕໃດຕໍ່? ໂອ້ ຮື້ມື້ໃດ ມື້ອື່ນບໍ່? ຮື້ໂລດ ເຈົ້າເຮັດກັນເອງໄດ້ຢູ່ດອກເນາະ. ຄືວ່າແປ້ນກໍມີ ເພິ່ນສັ່ງມາໃຫ້ຮຽບຮ້ອຍແມ່ນບໍ່? ແປ້ນ. ໂອ້. ເອົາ ໂອເຄ ພີ່ນ້ອງເອີຍເນາະ. ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະ ເອັຟຊີທາງຝັ່ງລາວ ແລະ ເອັຟຊີທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ມື້ນີ້ກະມາຕິດຕາມ ແລະ ອັບເດດເບິ່ງທາງຄອບຄົວນ້ອງໄກ່ທອງເນາະ. ນີ້ແຫຼະພີ່ນ້ອງເອີຍ ທາງຊ່າງເພິ່ນກະມຸງເສັດແລ້ວ ເພິ່ນກໍໃສ່ຂອບຫຼັງຄາພີ່ນ້ອງເອີຍ. ເພິ່ນກໍອັດໃສ່ອັນນັ້ນຍິງເຂົ້າໄປພຸ້ນ. ອຸ້ຍ ເປັນຕາຢ້ານນຳເພິ່ນຢູ່ພີ່ນ້ອງເອີຍ. ໂອ້ ຍາກກັນເດ້ ເພື່ອຊິເຮັດໄດ້ເນາະ ເພື່ອມັນຊິເຂົ້າແຕ່ລະອັນພີ່ນ້ອງເອີຍເນາະ. ໃສ່ສະຄູຍິງເລີຍ. ເຂົ້າແລ້ວບາດນີ້. ຄືຊິມາເຮັດເປັນຕາສຽວແທ້ເນາະ. ໃສ່ປັ່ນລົມ. ໂອ້ ຄັກເລີຍບາດນີ້ ແໜ້ນໜາດີເພິ່ນວ່າ ມິດຝົນບໍ່ຜ່ານເພິ່ນວ່າ. ຄັກເນາະຊ່າງເນາະ. ເຈົ້າ ງາມ ເປັນຕາເບິ່ງຢູ່. ເປັນຕາເບິ່ງຢູ່ບໍ່? ເຈົ້າ. ຕັດພາບມາຢູ່ທາງພໍ່ນ້ອງໄກ່ທອງ. ສະບາຍດີ. ສະບາຍດີ. ໂດຍ ເຮັດຫຍັງອັນນະຮະ? ໂອ້ ເອົາອັນນັ້ນໄປໃຫ້ເຂົາເນາະ ເອົານັອດ. ມັນຍາກອັນໂຕນີ້ແຫຼະພີ່ນ້ອງເອີຍ. ເພິ່ນກໍແກ່ງນັອດຂຶ້ນມາໃຫ້ເຂົາ. ແມ່ນ້ອງໄກ່ທອງກໍບໍ່ຮູ້ມາແຕ່ໃສ. ຮະ ສະບາຍດີເດີ. ສະບາຍດີ. ເປັນຈັ່ງໃດບາດນີ້ ຫຼັງຄົງຫຼັງຄາຊິແລ້ວລະບາດນີ້ເນາະ. ບ່າວພອນວ່າຈັ່ງໃດ ເພິ່ນຊິ ອັນນ່າ ເຮັດຕົວໃດຕໍ່ອີກບາດນີ້? ຊິຕໍ່ນີ້. ບ່າວພອນວ່າຊິຕໍ່ຕົວໃດຕໍ່? ໂອ້ ຮື້ມື້ໃດ ມື້ອື່ນບໍ່? ຮື້ໂລດ ເຈົ້າເຮັດກັນເອງໄດ້ຢູ່ດອກເນາະ. ຄືວ່າແປ້ນກໍມີ ເພິ່ນສັ່ງມາໃຫ້ຮຽບຮ້ອຍແມ່ນບໍ່? ແປ້ນ. ໂອ້ ດີ ດີ ດີ. ຊິໄດ້ຮື້ແລ້ວ. ແມ່ນ ແມ່ນ ແມ່ນ. ລາວໃຫ້ຮື້. ເອີ ມື້ອື່ນ ໃສ່ ໄມ້ 18 ກັບ ເອີ ໃສ່ໄມ້ 18 ໃສ່ແປ້ນທີ່ລາວສັ່ງມາໃຫ້ນະ ເພາະວ່າມັນເປັນອັນ ຈຸດປະສົງຂອງຜູ້ໃຫຍ່ເພິ່ນຢາກໃຫ້ເຮັດໃຫ້ຊຸມເຈົ້າເດີ. ໂດຍ. ຮື້ອອກ ແລ້ວກໍຕອກຕະປູຫຍັງຮຽບຮ້ອຍ ມັນຈັ່ງແໜ້ນ. ໂດຍ ໂດຍ. ເນາະ. ໂດຍ. ຊຸມເຈົ້າຄິດວ່າຈັ່ງໃດລະ? ເງິນໄດ້ແລ້ວຕະປູ. ໄດ້ແລ້ວ. ໂດຍ. ແມ່ນ ເຮົາຊື້ໃຫ້ກັບບັກຫຼາຍຕະປູມື້ນັ້ນເນາະ. ໂດຍ ໂດຍ ຍັງຕະປູ. ຊຸມເຈົ້າເຮັດເປັນເອງຢູ່ລະຫວາ ມີແຕ່ຕັ້ງຕົງຂຶ້ນວ່າຊີ້ນາ ນີ້ ນີ້ ມີແຕ່ກາດໄມ້ຕັ້ງຕົງໃສ່ຊື່ ດຽວຊິບອກເນາະ ໃຫ້ນຳເນາະ. ເຮົາກໍເຮັດກັບລູກຊາຍ ລູກຊາຍກໍເຮັດໄດ້ເນາະ ເຮົາກໍປະຢັດຕົ້ນທຶນເນາະ. ບໍ່ ນີ້ໃຫ້ມັນຮື້ ໃຫ້ມັນເຮັດກັບລູກຊາຍຫັ້ນແຫຼະ. ເຮົາກໍປະຢັດຕົ້ນທຶນ ເຮົາບໍ່ຕ້ອງໄປຈ້າງໃຜບາດນີ້ເນາະ. ໂດຍ ໂດຍ ໂດຍ. ເຮົາໄປຫາເຂົາກໍແມ່ນຢູ່ ບາງເທື່ອເພິ່ນກະ ອັນນ່າ ຄາວົງຄາວຽກ ເພິ່ນກໍມາຢູ່ດຳເທື່ອດຳໃດ ແຕ່ໂຕນີ້ມັນກະງານບໍ່ໜັກປານໃດ ກະມີແຕ່ ອັນນ່າ ກາດຕົງໃສ່ ຕົງໃສ່ ຕົງໃສ່ ແລ້ວກໍຕອກຕະປູຊື່ໆ. ແມ່ນແຫຼະ. ປູແປ້ນເລີຍ ມັນກໍບໍ່ໄດ້ໜັກ ກໍເຮັດເອງໄດ້ຢູ່ດອກເນາະ. ໂດຍ ໂດຍ ໂດຍ. ຖ້າຊິຈ້າງຄົນຫຼາຍ ມັນກໍງົບປະມານມັນບໍ່ຫຼາຍເດ້. ໂດຍ ໂດຍ. ແມ່ນບໍ່? ໄມ້ເມີ້ຍເຮົາມີຄົບເບິດແລ້ວ ເຮັດເລີຍ. ໂດຍ ແມ່ນ. ບາດນີ້ຝາແຖບເຮົາກໍມຸງຫຍັງແອ້ມມັນເພື່ອ ແຕ່ວ່າເຮືອນຂອງເຈົ້ານີ້ ຊາທີ່ວ່າລະຂຶ້ນເນາະ ກໍຍັງອີກອັນເຫຼືອຢູ່ຂັ້ນຕອນໜຶ່ງ ບໍ່ໄດ້ແອ້ມ ແລ້ວໃສ່ບານປະຕູ ວົງກົງວົງກົບເນາະ. ໂດຍ. ສາມຂັ້ນຕອນອີກພຸ້ນ ເຮັດອັນນ່າ ບັນດົງບັນໄດອີກເນາະ. ແຕ່ວ່າງົບເພິ່ນ ເພິ່ນກໍຍັງຊິສະເລ່ຍເບິ່ງງົບວ່າປະມານມັນຊິພໍຄ່າສ້າງບໍ່ ຫຼືວ່າຊິພໍຄ່າວົງກົບບໍ່ ອີ່ຫຍັງປະມານນີ້ເດ້ເນາະ. ໂດຍ. ແຕ່ທີ່ຈິງອະ ແປ້ນກໍຍັງບໍ່ໄດ້ທັນ ແປ້ນແອ້ມບໍ່ທັນໄດ້ມີແມ່ນບໍ່ຂອງເຈົ້າ? ແມ່ນບໍ່? ມັນກໍບໍ່ທັນໄດ້ແລ້ວ. ບັດນີ້ງົບຄ່າສ້າງໃນສ່ວນໜຶ່ງນີ້ ພີ່ນ້ອງເອີຍເນາະ ສ່ວນໜຶ່ງອີກເດ້ ສ່ວນໜຶ່ງກໍຊິປະມານ 8 ລ້ານ ຄ່າສ້າງ ງົບຄ່າສ້າງເນາະ. ໂດຍ ໂດຍ ໂດຍ. ອັນນີ້ 10 ລ້ານໂຕນີ້ເນາະ. ໂດຍ. ໂດຍ ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່ນີ້ມື້ນີ້? ໂດຍ ຍັງ. ຮະ? ຍັງ. ໂດຍ ຍັງ. ວ່າໂດຍ ຍັງບໍ່ທັນໄດ້ກິນ. ອໍ ຄຳວ່າໂດຍນີ້ ຄືວ່າກິນແລ້ວ ຖ້າວ່າຍັງກໍຄືວ່າ ອັນ ຍັງບໍ່ທັນໄດ້ກິນ. ຍັງ. ຄັນໂດຍຄືວ່າ ໂດຍຄືວ່າ ປຽບສະເໝືອນວ່າເຮົາກິນແລ້ວ ເພາະເຮົາຖາມວ່າກິນເຂົ້າແລ້ວບໍ່ ຫຍັງປະມານນັ້ນ. ຍັງ. ເຈົ້າວ່າໂດຍ ຊ່າງຫັ້ນກິນແລ້ວ ເຂົ້າເຊົ້າ. ແຕ່ວ່າຊຸມເຈົ້ານີ້ຍັງ. ໂດຍ ໂດຍ ໂດຍ. ເຂົ້າກິນ ກຳລັງຊິກິນນີ້ ເຂົ້າຫຍັງນີ້ ເຂົ້າທ່ຽງບໍ່ ຫຼືເຂົ້າເຊົ້າ? ເຂົ້າເຊົ້າກິນແລ້ວ. ອໍ ເຂົ້າທ່ຽງ. ໂດຍ. ເຂົ້າທ່ຽງບໍ່ທັນໄດ້ກິນ. ໂດຍ ໂດຍ. ອໍ ມື້ນີ້ນ້ອງໆໄປທາງໃດຄືງຽບ? ຈັກລາວໄປໃສ. ໄປຫາກິນບໍ່ ຫຼືແນວໃດ? ເຂົານ້ອງປຸ້ຍ. ໂດຍ ໂດຍ ໂດຍ. ນ້ອງພອນເດ້ ນ້ອງພອນໄປຮຽນໜັງສືບໍ່? ພອນໄປຮຽນໜັງສື. ໄປລະ ເຫັນຢູ່ເຮືອນນ້ອງອັນ ໂດຍ ໂດຍ ໂດຍ. ລິນດາ. ເຂົາວ່າ ແມ່ ຂ້ອຍຢາກເປັນແດ່ ຂ້ອຍຂຽນ. ເອີ ເພິ່ນຢາກເປັນແຫຼະ. ເຈົ້າເບິ່ງຂ້ອຍຂຽນຫັ້ນ ຢາກເປັນແດ່ໜັງສື. ບໍ່ເຫິງແຫຼະ ເຂົາວ່າ. ຮະ ຢູ່ ຢູ່. ຊິຍໍເຂົ້າສ້າງບໍ່? ໂດຍ ໂດຍ ໂດຍ. ຮ້ອງເພິ່ນມາກິນເຂົ້າກ່ອນ. ຊິຍໍເຈົ້າຫັ້ນ. ຮະ? ຊິຍໍເຈົ້າຫັ້ນແຫຼະ. ແລ້ວຄືຊິໃຈດີແທ້ພີ່ນ້ອງເອີຍມື້ນີ້. ມາ ມາ ມາ. ຍໍຫຍັງຫັ້ນນະຫາ? ໄກ່. ເອົາສະຫຼະ ຍໍສ້າງກ່ອນ ໃຫ້ສ້າງກິນກ່ອນ. ເພິ່ນຍັງບໍ່ທັນໄດ້ລົງ. ໂອ້ ໂອ້ ເບິ່ງ ຍໍໄກ່ພີ່ນ້ອງເອີຍ ຂ້າໄກ່ພຸ້ນ. ອໍ ຕົ້ມໄກ່ ຕົ້ມຫຼືແກງອັນນີ້? ແກງ. ໄປປິດໄວ້ກ່ອນ ປິດກ່ອນ ເອົາໄວ້ຊິກິນດອກນະ. ພຸ້ນ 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 ອັນນ່າ ຍໍໄວ້ ໄວ້ພຸ້ນກໍໄດ້ ໃຫ້ສ້າງກໍໄດ້. ເພິ່ນກະອຸດສ່າອັນມີນ້ຳໃຈພີ່ນ້ອງເອີຍ ຊິຊິມນຳເພິ່ນຢູ່ດອກເນາະ. ຂໍໂທດຂໍອະໄພນຳມື້ນີ້ ເຮົາກໍບໍ່ໄດ້ມາກິນອີ່ຫຍັງນຳເພິ່ນດອກ ແຕ່ວ່າເພິ່ນມີນ້ຳໃຈ ພີ່ນ້ອງກໍຕ້ອງຮັບນ້ຳໃຈເພິ່ນໄວ້ເນາະ. ໂດຍ. ຄືດີແທ້ ມີນ້ຳໃຈເນາະ. ມື້ນີ້ຕັ້ງໃຈຊິອັນນ່າ ຕົ້ມໄກ່ໃຫ້ສ້າງຫັ້ນບໍ່? ໂດຍ. ດີ ດີ ດີເນາະ. ນຳສ້າງໄປຫັ້ນບໍ່ໄດ້ກິນແລ້ວໄກ່. ອໍ ບັດຂ້ອຍເຫັນເຂົາເຈົ້າມາບໍ່ມີແນວກິນກໍຕົ້ມໄກ່. ອໍ ໄກ່ຫຼາຍບໍ່? ບໍ່ໄດ້ຫຼາຍແຫຼະ ສອງສາມໂຕ. ຫາກຂ້າໃຫ້ຊ່າງນຳແດ່ເນາະ. ໂດຍ ໂດຍ. ເນາະ ໂອ້ ດີ ດີ ດີ. ຂ້າຊ່າງ ຂ້າກໍຢາກເຫັນດີໃຫ້ເຈົ້າແດ່. ໂອ້ ບໍ່ມີແນວກິນ. ຖ້າບໍ່ມີກໍບໍ່ຈຳເປັນເດີ ກະອັນ ບໍ່ຈຳເປັນຕ້ອງອັນນັ້ນເດີ ກະຂອບໃຈເດີ. ໂດຍ ຂອບໃຈທີ່ຫວັງດີ ພີ່ນ້ອງມາທຸກຄັ້ງເພິ່ນກະຍໍຢູ່ໄດ໋ພີ່ນ້ອງເອີຍ. ແລ້ວຊຸມເຮົາກະອັນ ບໍ່ໄດ້ກິນນຳເພິ່ນເນາະ ບາງເທື່ອກະກິນເນາະ ບາງເທື່ອກະບໍ່ໄດ້ກິນ ກະຕ້ອງ ຈັກຊິວ່າຈັ່ງໃດແຫຼະພີ່ນ້ອງ ເພິ່ນອັນນ່າ ມີນ້ຳໃຈຍົກຍໍເຮົາເນາະ ຖ້າບໍ່ກິນມັນກະອັນນ່າ ຊິໜ້າກຽດພີ່ນ້ອງເອີຍເນາະ. ເຮົາກະເຮັດຕາມຮີດຕາມຄອງເພິ່ນ ທີ່ຈິງຊົນເຜົ່າເຈົ້ານີ້ ໃຜມາກະຕ້ອງຍໍເຂົ້າໄດ໋ແມ່ນບໍ່? ໂດຍ ໂດຍ ໂດຍ. ເນາະ. ໂດຍ. ຜູ້ໃດມາກໍຍໍແຫຼະ. ຍໍເຂົ້າເນາະ ຖ້າບໍ່ຍໍເຂົ້ານີ້ບໍ່ໄດ້ເນາະ ບັກພິກອີ່ຫຍັງກະຕ້ອງໄດ້ຍໍ. ໂດຍ. ໂອ້ ບໍ່ຍໍເຂົ້າຫັ້ນບໍ່ໄດ້ ເນາະ. ໂດຍ. ແປວ່າມັນເປັນຮີດຄອງປະເພນີເຮົາ ພໍ່ແມ່ເພິ່ນນັ້ນນະເນາະ. ໂດຍ. ຄືມາແຕ່ຊັ້ນເນາະ. ໂອ້ ສຸດຍອດ ສຸດຍອດ ມີນ້ຳໃຈພີ່ນ້ອງເອີຍເນາະ. ຖາມວ່າກິນເຂົ້າຫຍັງ ຫຍັງກໍໂອເຄໄດ໋ ຊຸມເຈົ້ານິໄສດີໄດ໋. ໂດຍ. ກໍຊີ້ແຫຼະ ຜູ້ໃຫຍ່ເພິ່ນກະເຫັນຊຸມເຈົ້າເປັນຄົນແບບຊີ້ດີໃຈນຳໄດ໋. ໂດຍ ໂດຍ. ກັບແບບວ່າຕ້ອນຮັບແຂກດີຫຍັງເຂົາເອີ້ນເນາະ. ໂດຍ. ປະເພນີດັ້ງເດີມເຮົາເນາະ. ໂດຍ ໂດຍ. ຈັ່ງຊີ້ແຫຼະເນາະ ຢ້ານແຕ່ແຂກບໍ່ໄດ້ກິນກໍໂອເຄໄດ໋ເຮົາວ່າເນາະ. ໂດຍ. ເຮັດແບບເກົ່າເດີ. ໂດຍ. ດີແຫຼະ ສຸດຍອດຫຼາຍ. ໂດຍ ໂດຍ. ເນາະ. ອັນນີ້ນ້ຳກະລາວສັ່ງຫັ້ນ ລາວໄປສັ່ງໃສ່ນ້ຳຫັ້ນ ວ່າຂ້ອຍຍັງບໍ່ທັນ ຂ້ອຍລືມ. ຮະ? ເລີຍວ່າບໍ່ໄດ້ບອກ ແຕ່ວ່າຄ່ານ້ຳເສຍແລ້ວເດ້. ອໍ ຮະ ວ່າຫຍັງນະ? ນ້ຳຫັ້ນຂ້ອຍເສຍແລ້ວ. ອໍ ບໍ່ພໍນຳເງິນໃຫ້. ໂດຍ ໂດຍ ໂດຍ. ໂອ້ ດີ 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 ດີ. ບໍ່ ລາວອັນນັ້ນ ລາວໄປສັ່ງໃຫ້ ວ່າໄປສົ່ງໃຫ້ນ້ຳ. ໂດຍ. ຢ້ານວ່າບໍ່ໄດ້ໃຫ້ເງິນ ຂ້ອຍກໍຖາມໝົດວ່າ ແລ້ວ ແຕ່ວ່າພອນຈ່າຍແລ້ວບໍ່? ເຂົາວ່າຈ່າຍແລ້ວບໍ່? ຍັງ ເຂົາວ່າຍັງນີ້ ເອົາເງິນຂ້ອຍກໍໄດ້. ໂດຍ ໂດຍ ໂດຍ. ບາງເທື່ອ ອັນ ທາງວາລານີ້ ຖ້າມີກະມີ ຖ້າມີງົບປະມານກະຊິມາແຈ້ງເດີ ແຕ່ກໍຄືງົບປະມານວາລາກໍໄດ້ມອບໃຫ້ເຮັດໂຄງຫຼັງຄາຫຍັງແຫຼະເດີ. ໂດຍ ໂດຍ. ໃຫ້ສົມທົບນຳຊຸມເຈົ້າແຫຼະເດີ. ໂດຍ. ເນາະ ໃນສ່ວນຂອງວາລາກໍຂອງທາງເອື້ອຍອ້າຍທາງອາເມລິກາກໍເບິດແລ້ວ. ໂດຍ. ຊິຊື້ຕົວນັ້ນເດີ. ໂດຍ. ແຕ່ວ່າຕອນນີ້ກໍບໍ່ມີດອກເນາະ ແຕ່ວ່າ ໂດຍ. ຟັງເບິ່ງເຂົາມັນຂາດເຫຼືອອີ່ຫຍັງກະຊິເວົ້າໄປໃນຄລິບນັ້ນແຫຼະ ຜູ້ໃດຢາກເພີ່ມເຕີມ ຫຼືຢາກຊ່ອຍເພິ່ນກະຈັ່ງວ່າກັນໃໝ່ອີກທີໜຶ່ງເນາະ. ໂດຍ. ເພາະວ່າທາງເຮົາກໍບໍ່ຮູ້ວ່າບ່າວພອນເພິ່ນຂາດຫຍັງແດ່ ແຕ່ວ່າຊິໄດ້ໄປສອບຖາມທາງບ່າວພອນອີກຄັ້ງໜຶ່ງເດີ. ໂດຍ ໂດຍ. ກໍໃຫ້ຖາມກັນໃນທີມງານນີ້ແຫຼະ ເພາະວ່າ ແຕ່ວ່າໃນສ່ວນຂອງອັນນ່າ ຝາ ຫຼືວ່າຝາແປ້ນແອ້ມເນາະ. ໂດຍ ໂດຍ. ກໍບໍ່ຮູ້ວ່າເພິ່ນພໍຫຼືບໍ່ ໃນສ່ວນຂອງຊ່າງກະບໍ່ຮູ້ວ່າເພິ່ນຊິຈ້າງຄົນໃດຕໍ່ເຕີມໄປອີກເນາະ. ໂດຍ. ເຮົາກໍບໍ່ຮູ້ດອກເນາະ ເພາະວ່າອັນນີ້ມັນເປັນອັນງົບປະມານທາງອັນຜູ້ໃຫຍ່ເນາະ ທາງບ່າວພອນ ພີ່ນ້ອງເອີຍ ເພິ່ນຜ່ານທາງບ່າວພອນກໍດີໃຈນຳເນາະ ຜ່ານທາງວາລາກະ ອັນ ວາລາກະອອກຊື່ອອກສຽງໃຫ້ແລ້ວ ກໍຄືເປັນຫຼັກໆ ກໍຄືແມ່ຕູ້ເນາະ ໃນເຄສນີ້ພີ່ນ້ອງເອີຍ ແມ່ຕູ້ USA ແລ້ວກະທາງອັນເອື້ອຍອ້າຍຈາກທາງອາເມລິກາ ເພິ່ນກໍຊ່ອຍບັນເທົາທຸກ ເຮັດກະຕ໊ອບໃຫ້ເນາະ ພີ່ນ້ອງເອີຍ ແລ້ວກະສົມທົບຊື້ດິນນຳບ່າວພອນນຳແດ່ ພີ່ນ້ອງເອີຍເນາະ ແລ້ວກະມີແມ່ຕູ້ເຈາະນ້ຳບາດານເນາະ ພີ່ນ້ອງເນາະ ກະ 4 ລ້ານເນາະ ແລ້ວກະເຮັດໂຄງຫຼັງຄານີ້ກໍໜ້າຈະເປັນ 500 ໂດລາ ພີ່ນ້ອງເອີຍເນາະ ເອີຍ 400 ເນາະ ອີກ 100 ໜຶ່ງກະເພິ່ນກະສົມທົບຊ່ວຍນ້ຳຈິດນ້ຳໃຈ ຄ່ານ້ຳມູກນ້ຳມັນໃຫ້ທາງບ່າວພອນເພິ່ນ ພີ່ນ້ອງເອີຍເນາະ ແລະເພິ່ນກໍບໍ່ໄດ້ຊ່ອຍແຕ່ບ່າວພອນ ພີ່ນ້ອງ ອັນນ້ຳມູກນ້ຳມັນເພິ່ນກໍຊ່ອຍທາງວາລານຳແດ່ເນາະ ທາງແມ່ຕູ້ເພິ່ນກໍ ໂອ້ຍ ຂອບບຸນຂອບຄຸນເພິ່ນເນາະ ແມ່ຕູ້ປຽບສະເໝືອນເທວະບຸດເທວະດາອົງໜຶ່ງ ພີ່ນ້ອງເອີຍ ຫຼືວ່າເທວະດາອັນນ່າ ອົງດົນດິນໄດ້ ພີ່ນ້ອງເອີຍ ຊ່ວຍເຫຼືອຄົນທຸກຍາກມາຕະຫຼອດ ພີ່ນ້ອງ ເພິ່ນກໍເຮັດຫຼາຍໆໝ່ອງຫຼາຍໆບ່ອນ ພີ່ນ້ອງເອີຍ ບາງບ່ອນເພິ່ນກໍຊ່ອຍເຮັດເຮືອນເປັນຫຼັງພຸ້ນ ພີ່ນ້ອງເອີຍເນາະ ເພິ່ນມີຈິດໃຈເມດຕາສົງສານ ຊ່ວຍເຫຼືອຄອບຄົວຄົນທຸກຍາກເນາະ ແລະເພິ່ນກະຊ່ອຍອັນ ທັງອັນສາຍບຸນນຳແດ່ ພີ່ນ້ອງເອີຍ ໃຫ້ໄດ້ຢູ່ໄດ້ກິນຄ່ານ້ຳມູກນ້ຳມັນ ພີ່ນ້ອງເອີຍເນາະ ກ ກໍຖືວ່າແມ່ຕູ້ຜູ້ມີແຕ່ໃຫ້ເນາະ ມີແຕ່ໃຫ້ຢ່າງດຽວພີ່ນ້ອງ ໃຫ້ຊ່ອຍເຫຼືອ ໃຫ້ເງິນໃຫ້ຄຳຄົນທຸກຍາກພີ່ນ້ອງເອີຍເນາະ. ເພິ່ນກໍຊ່ອຍມາຕະຫຼອດເນາະ. ຂໍໃຫ້ບຸນກຸສົນທີ່ແມ່ຕູ້ເດີ ໄດ້ສ້າງສາ ຫຼືວ່າໄດ້ໃຫ້ຄົນທຸກຍາກພົ້ນທຸກພົ້ນຍາກເນາະ ພົ້ນຈາກຄວາມທຸກຄວາມຍາກ ກໍຂໍໃຫ້ແມ່ຕູ້ຈະເລີນຮຸ່ງເຮືອງຂຶ້ນເນາະ ຈະເລີນໃນສິນໃນທຳ ໃຫ້ມີແຕ່ບຸນກຸສົນອັນໃຫຍ່ຫຼວງເນາະ ເຂົ້າມາຫາຄອບຄົວແມ່ຕູ້ເດີ ປົກປັກຮັກສາ ປົກປ້ອງຄຸ້ມຄອງ ອັນພະລັດຕະນະໄຕ ສິ່ງສັກສິດທັງຫຼາຍທັງປວງໃນໂລກນີ້ ໃຫ້ມາປົກປ້ອງຄຸ້ມຄອງຜູ້ທີ່ປະເສີດເລີດລ້ຳ ກໍຄື ອັນນ່າ ແມ່ຕູ້ເນາະ ອັນ ແລະ ຄອບຄົວເພິ່ນຢູ່ທາງອັນ USA ພີ່ນ້ອງເອີຍເນາະ. ກໍຂໍໃຫ້ເພິ່ນລ່ຳລວຍເງິນທອງ ລ່ຳລວຍອັນສິນທຳ ຂໍໃຫ້ບຸນຮັກສາເທວະດາຄຸ້ມຄອງເຈົ້າແມ່ເອີຍ ສາທຸເນາະ. ທາງວາລານີ້ດີມົກດີໃຈຫຼາຍ ເຫັນເພິ່ນໄດ້ສ່ຳນີ້ເນາະ ຄືທາງຄອບຄົວອັນນ້ອງໄກ່ທອງນີ້ກະເປັນຄອບຄົວໜຶ່ງເນາະ ທີ່ວ່າໄດ້ຮັບອານິສົງຈາກທາງນ້ອງອັນກັນຍາ ແລ້ວກະໄດ້ຕໍ່ເຕີມໃຫ້ຊຸມເພິ່ນໄດ້ສ່ຳນີ້ ກໍໂອ້ຍ ດີມົກດີໃຈຫຼາຍເນາະ. ໄດ້ສ່ຳໃດກໍເອົາເນາະ. ໂດຍ ໂດຍ. ເພິ່ນຊ່ອຍເຮົາໄດ້ສ່ຳໃດ ແຕ່ວ່າເລື່ອງງົບນີ້ກໍໜ້າຈະບໍ່ພໍ ກໍໜ້າຈະມີເຂົ້າມາອີກແຫຼະມັ້ງ ຫຼືແນວໃດເຮົາກໍຍັງບໍ່ຮູ້ເນາະ. ໂດຍ ໂດຍ. ເພິ່ນແຈ້ງຂ່າວດີ ເພິ່ນວ່າຈັ່ງໃດອີກ ເລື່ອງອັນແປ້ນແອ້ມ ເພິ່ນວ່າຊິເຮັດຕໍ່ຢູ່ບໍ່? ຢ່າງແລກເຂົາວ່າຢ່າງກໍຊິເຮັດຕໍ່ເລີຍ. ອໍ ຢ່າງຜູ້ອື່ນຫັ້ນ ຢ້ານວ່າມັນຍາກ ມັນຊິແລ້ວ. ເນາະ ຈັ່ງໃດກະສູ້ໆຕໍ່ໄປເນາະ. ໂດຍ ໂດຍ. ອັນນ່າ ຄືວ່າຮົ້ວໂຕນັ້ນກະເຮັດ ຄືວ່າເຮັດແລ້ວແຫຼະແມ່ນນະ. ໃຜເຮັດນະ ເຈົ້າບໍ່ ພໍ່ນ້ອງໄກ່ທອງ? ໂດຍ. ຮົ້ວນະຊິແລ້ວແລ້ວເດ້ເນາະ. ໂດຍ. ຊິປູກໝາກຖົ່ວໂດຍຕົງໂຕນັ້ນເນາະ. ໂດຍ. ຊິປູກຂາຍບໍ່? ປູກ ຄັນວ່າໄດ້ຫຼາຍກໍຂາຍ. ໂອ້ຍ ສາທຸ ຂໍໃຫ້ໄດ້ຫຼາຍໆ ປູກຂາຍແຫຼະເດີ ພໍໄດ້ເງິນໄດ້ຄຳໃຊ້ເນາະ. ໂດຍ. ມັນມີໂອກາດ ເພິ່ນໃຫ້ເຮົາປູກ ເພາະໄປຂໍເພິ່ນຮຽບຮ້ອຍແລ້ວ ເຈົ້າວ່າເນາະ. ໂດຍ. ດີແຫຼະ ຖ້າມັນມີແບບຊິມີນ້ຳຢູ່ໃກ້ໆ ແລ້ວກໍສູບເອົາໄປຫົດເອົາເນາະ. ໂດຍ. ຢູ່ຫັ້ນມັນກໍຊິໄດ້ຢູ່ 20-30 ຕົ້ນ ເຈົ້າກໍກິນປານໃດ ໝາກຖົ່ວໝາກແຕງເນາະ. ໂດຍ. ສູ້ຕໍ່ໄປເດີ ພໍໄດ້ສ່ຳນີ້ແລ້ວເຮົາກະເຮັດຂະຫຍາຍສວນເນາະ. ໂດຍ. ຖ້າເກີດວ່າໂຕນີ້ຫາ ອັນນ່າ ໄອ້ ເພິ່ນຂາຍບໍ່? ຂາຍຕໍ່ໄປນີ້. ຈ້ະ ຍັງບໍ່ທັນໄດ້ຖາມ. ແຕ່ວ່າກໍມີອັນນ່າ ຢ້ານວ່າເພິ່ນຂາຍເນາະ. ຄືວ່າເຂົາ ເພິ່ນຂາຍກໍຈັກເທົ່າໃດລະ. ແລ້ວເພິ່ນຂາຍແພງຄືເກົ່າ ກໍບໍ່ມີເງິນຊື້ ຖາມຊື່ໆດອກເນາະ ຖາມເລ່ນໆເນາະ ເນາະ ພີ່ນ້ອງເນາະ. ບໍ່ແພງເນາະ. ຮະ? ຈັ່ງວ່າໜ້າຖາມ. ເຮົາກໍຖາມເບິ່ງຊື່ໆ ພີ່ນ້ອງເນາະ ເນາະ ແບບ ກະທີ່ຈິງກະຢາກໄດ້ໃຫ້ເພິ່ນນັ້ນແຫຼະ ແຕ່ວ່າເຮົາບໍ່ມີປັນຍາດອກ ເຮົາຖາມຊື່ໆເນາະ. ແຕ່ວ່າເຂົາຂາຍແລ້ວກໍ ຂາຍແລ້ວດຽວແລ້ວກໍເຮັດແນວໃດ ເຮັດສວນເນາະ. ເຂົາຂາຍກະ ມັນບໍ່ມີງົບຊື້ ເຮັດໄດ້ລະບັດນີ້ ເຊົ່າເພິ່ນວ່າຊັ້ນແຫຼະເນາະ. ແຕ່ວ່າເພິ່ນໃຫ້ເຮັດກະເຮັດໄປກ່ອນເນາະ. ໂດຍ. ມື້ໜ້າມື້ໃນພຸ້ນແຫຼະ ເຈົ້າມີເງິນມີຄຳກໍຊື້ເອົາ. ໂດຍ. ແຕ່ຊຸມເຮົານີ້ກະຖາມຊື່ໆເນາະ. ໂດຍ. ອັນນັ້ນແຫຼະ ເພິ່ນວ່າ ຂ້ອຍກໍດີໃຈແລ້ວລາວວ່າ ຄັນວ່າຂໍແບບນີ້ຮະ. ແບບວ່າລັກຫັ້ນຂ້ອຍບໍ່ດີ ດີຫົວດີໃຈ. ແມ່ນຢູ່ ລັກເຮັດໃຜຊິເປັນນັ້ນນະເນາະ. ໂດຍ. ໃຜຊິເປັນດີໃຈນຳເຈົ້າ ມັນກໍບໍ່ດີໃຈໄດ້ ໄປລັກເຮັດເນາະ. ຄັນວ່າ ເອົ້າ ຍ້ອນດິນເຈົ້າຫັ້ນແຫຼະ ຂ້ອຍຈຶ່ງມາຂໍ. ຄັນວ່າບໍ່ຂໍ ຊິວ່າ ໂອ້ຍ ເຈົ້ານີ້ ໝູນ້ອຍກັບໝານ້ອຍ. ກິນເຂົ້າ. ຮະ? ກິນເຂົ້າ. ເອົາເລີຍ ເອົາເລີຍ. ພີ່ນ້ອງເອີຍ ເດ້ ເຈົ້າກໍຮ້ອງສ້າງລົງມາ ເພິ່ນແລ້ວລະບໍ່? ຍັງໜ້ອຍດຽວຫັ້ນນະ. ຍັງໜ້ອຍດຽວເນາະ. ພີ່ນ້ອງເອີຍ ເອົາ າ ພີ່ນ້ອງເອີຍ ຕັດພາບມາຢູ່ທາງນ້ອງໆ ສະບາຍດີນ້ອງໄກ່ທອງ ສະບາຍດີລູກຫຼ້າ ກິນຫຍັງອັນນະຫາ ສະບາຍດີນ້ອງນາງ ພາກັນເຮັດຫຍັງອັນນະຫາ ຈາໂດຍບໍ ຈາເຂົ້າ ກິນເຂົ້າພີ່ນ້ອງເອີຍ ປ້າ ນ້ອງປຸ້ຍເຮັດຫຍັງນະຫາ ນັ່ງຫຼິ້ນ ໂອ້ ເນາະ ເອົາ ສະບາຍດີເດີເບິດທຸກຄົນ ໂດຍ ສະບາຍດີ ເອົາ ພີ່ນ້ອງເອີຍ ເພິ່ນວ່າກິນເຂົ້າຢູ່ພີ່ນ້ອງເອີຍເນາະ ເນາະ ນີ້ແຫຼະ ດຽວຊິຫາໃຫ້ທຸກຄົນເບິ່ງຮອບໆເຮືອນກ່ອນພີ່ນ້ອງເອີຍ ມື້ນີ້ຊ່າງເພິ່ນກະເຮັດ ພໍດີຂັ້ນຕອນສຸດທ້າຍແລ້ວ ເພິ່ນວ່າຊິໂຈະກ່ອນ ເພິ່ນວ່າເນາະ ເຮືອນຊານ ນີ້ເນາະ ຮົ້ວສວນເພິ່ນພີ່ນ້ອງເອີຍ ເລາະເບິ່ງຮົ້ວສວນເພິ່ນ ໂຕນີ້ຮົ້ວສວນໂຕທີສອງ ເພິ່ນຂໍເຂົາເຮັດພີ່ນ້ອງເອີຍເນາະ ເພິ່ນກໍເຮັດໄວໆເນາະ ເພິ່ນແອ້ມຖີ່ໆ ໝູກໍເຂົ້າບໍ່ໄດ້ ໄກ່ກໍເຂົ້າບໍ່ໄດ້ ໄດ້ເຮັດແບບນີ້ພີ່ນ້ອງເນາະ ນີ້ເນາະ ນີ້ ສ່ວນໂຄງຫຼັງຄາກໍພຸ້ນພີ່ນ້ອງ ຊ່າງເພິ່ນເຮັດນະ ກໍຖືວ່າແລ້ວແລ້ວລະພີ່ນ້ອງເອີຍ ບາດນີ້ ກໍຊິປະມານນີ້ລະເນາະ ເອົາ ໂອເຄພີ່ນ້ອງເອີຍເນາະ ທາງວາລາກໍຊິໄດ້ຂໍຕົວລ່ຳລາ ຊິໄດ້ຈົບຄລິບກ່ອນພີ່ນ້ອງເອີຍເນາະ ແຕ່ພຽງເທົ່ານີ້ເນາະ ຝາກທຸກຄົນໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍເນາະ ທາງວາລາກໍຊິໄດ້ໄປອັບເດດທາງຄອບຄົວນ້ອງລິນດາກັນຍາຕໍ່ອີກທີໜຶ່ງພີ່ນ້ອງເອີຍ ແລ້ວກໍຊິໄດ້ມາເບິ່ງອີກຕໍ່ໄປວ່າ ຊຸມເພິ່ນຊິຮື້ອັນກະຕ໊ອບນ້ອຍ ແລ້ວຊິໃສ່ເປັນໄມ້ເສັ້ນທີ່ທາງບ່າວພອນເພິ່ນສັ່ງມາເນາະ ໂອເຄພີ່ນ້ອງເອີຍ ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນເນາະ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີພີ່ນ້ອງເອີຍ ພໍ້ກັນໃໝ່ ບາຍບາຍ.